ອ້າວ ສະບາຍດີທຸກຄົນ. ມື້ນີ້ກໍມາມີເນື້ອຫາສາລະກັນໜ້ອຍໜຶ່ງເນາະ. ສ່ວນຫຼາຍກໍມີແຕ່ເລື່ອງກິນເລື່ອງຢູ່ເນາະ. ດຽວຫຼາຍຄົນຊິວ່າບໍ່ມີເນື້ອຫາສາລະ. ດຽວມື້ນີ້ເຮົາມາລົມກັນເລື່ອງຄ່າບໍລິການ ຄ່າທຳນຽມ BCL One ເນາະ. ຫຼາຍຄົນເນາະ ທີ່ຜ່ານມາເຮົາກະເຫັນຢູ່ເນາະວ່າ ໄດ້ຍິນວ່າເປັນຫຍັງ BCL One ຂ້ອຍຄືໂອນເງິນແລ້ວເສຍຕະຫຼອດ ເທື່ອລະ 1000 ກີບ ເທື່ອລະ 2000 3000 ກໍວ່າໄປເນາະ ໃນເດືອນໜຶ່ງຫັ້ນນະ. ຫຼາຍຄົນບໍ່ເຂົ້າໃຈເນາະ. ດຽວມັນກໍມີຫຼັກການເນາະ ແລ້ວກໍມີລະບຽບທີ່ເພິ່ນຕັ້ງໄວ້ຢູ່ເນາະ ໃນການໂອນເງິນເນາະ. ເທົ່າໃດເທົ່າໃດຫັ້ນນະ ໃນລະບຽບຂອງມັນກໍມີຢູ່ເນາະ. ດຽວເຮົາຈະຫາເຂົ້າໄປເບິ່ງເນາະ. ພວກທ່ານທີ່ບໍ່ທັນຮັບຮູ້ ບໍ່ເຄີຍເຫັນເນາະ ໃຫ້ເຂົ້າໄປຕາມຂ້າພະເຈົ້ານີ້ ໃຫ້ເບິ່ງເມນູເທິງສຸດເນາະ ຂອງແອັບ BCL One ຈະຂຽນຄຳວ່າບໍລິການອື່ນໆເນາະ ຫຼືວ່າເມນູທີ່ຈ້ຳສາມເມັດເນາະ ໃຫ້ກົດເຂົ້າໄປ. ບັນດາທ່ານກົດເຂົ້າມາແລ້ວເນາະ ມັນຈະມີເມນູຕ່າງໆຢູ່ໃນໜ້ານີ້ເນາະ. ພວກເຮົາຈະໄປເບິ່ງເນາະ ຄ່າທຳນຽມ ໃຫ້ເລື່ອນລົງມາລຸ່ມສຸດເນາະ ຈະຂຽນຄຳວ່າຄ່າທຳນຽມເນາະ ໃຫ້ກົດເຂົ້າໄປໂຕຄ່າທຳນຽມນີ້ເນາະ. ໃນນີ້ເນາະ ຄ່າທຳນຽມຕ່າງໆເນາະ ເຮົາກໍຈະບໍ່ໄດ້ສົນໃຈ ແລະ ບໍ່ໄດ້ໂຟກັສໂຕນີ້ເນາະ. ເຮົາຈະໄປເວົ້າເລື່ອງຄ່າທຳນຽມໃນການໂອນຢູ່ໃນແອັບ BCL One ເນາະ. ໂຕນີ້ເລີ່ມຈະມີແຕ່ຂໍ້ 1 ຂໍ້ 2 ເນາະ ລົງໄປຕາມລຳດັບເນາະ ຈົນຮອດຂໍ້ທີ 16 ແລ້ວໃຫ້ພວກເຮົາມາເບິ່ງຂໍ້ທີ 10 ເນາະ BCL One ເນາະ ໃຫ້ທຸກທ່ານກົດເຂົ້າໄປຂໍ້ທີ 10 ເດີເນາະ. ອັນນີ້ແມ່ນລາຍລະອຽດເນາະ ຄ່າທຳນຽມຕ່າງໆເນາະ ໃນການບໍລິການຂອງ BCL One ກໍຄືຄ່າທຳນຽມໃນການໂອນກໍວ່າແມ່ນເນາະ ແມ່ນຫຍັງຕ່າງໆຢູ່ໃນນີ້ ໃຫ້ພວກທ່ານເຂົ້າໄປແລ້ວກໍອ່ານເນາະ ຕາມທີ່ຂ້າພະເຈົ້າພາເຂົ້າມານີ້ເນາະ. ດຽວຂ້າພະເຈົ້າຈະຊູມໃຫ້ເບິ່ງເນາະ ວ່າມັນມີຫຍັງແດ່ເນາະ ແດ່ເນາະ. ໂອເຄ ດຽວໃນນີ້ເນາະ ມັນຈະມີເລີ່ມແຕ່ຂໍ້ທີ 1 ເນາະ 2 3 4 ໄປຮອດຂໍ້ 8 ເນາະ ຕາມລຳດັບຂອງມັນ. ແລ້ວພວກເຮົາຈະມາເບິ່ງກັນ ກໍຄືການໂອນເນາະ ທີ່ພວກເຮົາມາໂຟກັສນຳກັນ. ຂໍ້ທີ 5 ເນາະ ໃຫ້ພວກທ່ານເບິ່ງຂໍ້ທີ 5 ເນາະ ໂອນລະຫວ່າງບັນຊີພາຍໃນເຄືອຂ່າຍ ຫຄຕລ ເນາະ. ອັນນີ້ເພິ່ນບອກໄວ້ວ່າ ນີ້ເນາະ ຂໍ້ທີ 5 ເນາະ ໃຫ້ພວກທ່ານເຫັນເນາະ. ຂ້າພະເຈົ້າຈະຊູມໃຫ້ເບິ່ງເນາະ ຂໍ້ທີ 5 ຂໍ້ທີ 5 ເດີ ເບິ່ງຂໍ້ທີ 5 ດີໆເນາະ. ຂ້າພະເຈົ້າຈະຊູມດີໆກ່ອນ. ໂອເຄ ໂອເຄ ໄດ້ລະເນາະ ໜ້າຈະອ່ານໄດ້ຢູ່ເນາະ. ຂໍ້ທີ 5 ເນາະ ໂອນເງິນລະຫວ່າງບັນຊີພາຍໃນເຄືອຂ່າຍ ຫຄຕລ ເຫັນບໍ່? ມັນມີຂໍ້ 5.1 .2 ຕາມລຳດັບຮອດຂໍ້ 5.7 ເນາະ. ເຮົາມາເບິ່ງຂໍ້ 5.1 ວົງເງິນສະສົມບໍ່ເກີນ 10 ລ້ານກີບຕໍ່ເດືອນ ແມ່ນບໍ່ເກັບເນາະ. ອັນນີ້ກໍໝາຍຄວາມວ່າ ໃນ 1 ເດືອນ ເລີ່ມແຕ່ວັນທີ 1 ຮອດວັນທີ 30 ຫຼືວ່າວັນທີ 31 ຂອງເດືອນເນາະ ກໍແລ້ວແຕ່ເດືອນເນາະ. ຖ້າວ່າພວກທ່ານທີ່ໂອນເນາະ ພາຍໃນ 10 ລ້ານກີບເນາະ ແມ່ນລະບົບຈະບໍ່ເກັບເງິນເນາະ ກໍຄືໝາຍຄວາມວ່າຟຣີເນາະ. ຂໍ້ 5.2 ເນາະ ວົງເງິນສະສົມເກີນ 10 ລ້ານກີບເນາະ ເກີນ ຄວາມໝາຍວ່າເລີ່ມແຕ່ວັນທີ 1 ຮອດວັນທີ 31 ຫຼື 30 ເນາະ ພວກທ່ານໂອນເງິນຈັກເທື່ອກໍແລ້ວແຕ່ເນາະ ທີ່ກາຍ 10 ລ້ານກີບແລ້ວເນາະ 1 ກີບຂຶ້ນໄປເນາະ 10 ລ້ານ 1 ກີບ ລະບົບມັນກໍຈະເກັບຢູ່ 1000 ກີບຕໍ່ລາຍການເນາະ ຕໍ່ຄັ້ງເນາະ. ຂໍ້ທີ 5.3 ເນາະ ຈຳນວນເງິນໂອນ 10 ລ້ານກີບຫາ 20 ລ້ານກີບ ແມ່ນ 2000 ກີບເນາະ. 5.4 20 ລ້ານກີບຫາ 30 ລ້ານກີບ ແມ່ນ 3000 ກີບເນາະ. 5.5 30 ລ້ານກີບເນາະ ຫາ 40 ລ້ານກີບ ແມ່ນ 4000 ກີບ. 5.6 ຈຳນວນເງິນໂອນ 40 ລ້ານກີບ ຫາ 50 ລ້ານກີບເນາະ ແມ່ນ 5000 ກີບ. 5.7 ເນາະ ຈຳນວນເງິນໂອນຫຼາຍກວ່າ 50 ລ້ານກີບຂຶ້ນໄປເນາະ ແມ່ນ 6 ລ້ານກີບ. ສະຫຼຸບແລ້ວເນາະ ກໍຄືຄັ້ງໜຶ່ງເນາະ ທີ່ພວກທ່ານໂອນເນາະ ກາຍ 10 ລ້ານກີບພາຍໃນເດືອນນັ້ນນະ ສູງສຸດກໍມີແຕ່ 6,000 ກີບເນາະ. ກະບັນດາທ່ານເນາະ ທີ່ມີຂໍ້ຂ້ອງໃຈວ່າເປັນຫຍັງຈຶ່ງມີຄ່າທຳນຽມການໂອນບໍ່ 6 ເດືອນ ປະມານນີ້ເນາະ ວ່າມັນມີຈັ່ງໃດຈັ່ງໃດບໍ່ເຂົ້າໃຈ ແມ່ນເຮົາແນະນຳວິທີການເບິ່ງ ແລ້ວກໍເຂົ້າມາໃຫ້ພວກທ່ານເຂົ້າມາອ່ານ ແລ້ວກໍສຶກສາເບິ່ງເນາະ. ອັນນີ້ເປັນລະບຽບ ແລ້ວກໍຄ່າທຳນຽມທີ່ເພິ່ນຕັ້ງໄວ້ເນາະ. ເອົາ ຖ້າພວກທ່ານບໍ່ເຂົ້າໃຈຕົວໃດກໍມີແຕ່ສາມາດສອບຖາມ ແລ້ວກໍຄອມເມັນຢູ່ໃນໃຕ້ຄລິບໄດ້ເດີເນາະເຈົ້າ. ສຳລັບຄລິບນີ້ກໍມາແຈ້ງກັນການເບິ່ງຄ່າທຳນຽມເນາະ. ຂໍຂອບໃຈເຈົ້າ.